ຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຂ່າວໃໝ່ອີກແລ້ວພີ່ນ້ອງ. ອັນນີ້ກໍແມ່ນຂ່າວສົດໆຮ້ອນໆ ຂ່າວໃໝ່ເນາະ. ແມ່ນໆ ແມ່ນ. ເນື່ອງຈາກວ່າທຸກໆຄົນກໍຊິເຫັນຂ່າວທີ່ເຈົ້າໜ້າທີ່ ICE ບຸກເຂົ້າເມືອງຫຍັງອຸ່ນ? Minneapolis ຢູ່ລັດມິນນີໂຊຕາ. ແມ່ນເນາະ. ອັນນີ້ກໍເປັນການປະຕິບັດການຂອງເຈົ້າໜ້າທີ່ ICE ແລ້ວກໍໄດ້ເກີດມີການປະທະກັນລະຫວ່າງເຈົ້າໜ້າທີ່ ICE ກັບປະຊາຊົນ ກໍເຮັດໃຫ້ມີການເສຍຊີວິດໄປໜຶ່ງຄົນ. ແຕ່ວ່າໃນການຈັບກຸມຂອງເຈົ້າໜ້າທີ່ ICE ນັ້ນ ເຂົາເຈົ້າກໍຍັງປະຕິບັດການເນາະ, ແຕ່ວ່າການປະຕິບັດການຂອງເຂົານີ້ຖືວ່າເຂັ້ມຂຸ້ນຂຶ້ນ, ຖືວ່າມີການປະຕິບັດການທີ່ແບບວ່າເອົາຈິງເອົາຈັງເນາະ. ນອກຈາກນັ້ນ ICE ຍັງໄດ້ມອບລາຍຊື່ຜູ້ທີ່ກະທຳຄວາມຜິດຂອງຊາວຕ່າງຊາດ, ເຊິ່ງວ່າເປັນຄະດີຮ້າຍແຮງທີ່ສຸດ ທີ່ພວກເຂົາໄດ້ເຂົ້າຈັບກຸມລະຫວ່າງປະຕິບັດການຢູ່ທີ່ລັດມິນນີໂຊຕາ, ເຊິ່ງເປັນລັດທີ່ໃຫ້ພັກພິງແກ່ຜູ້ລີ້ໄພ ຫຼືວ່າຜູ້ທີ່ອົບພະຍົບເຂົ້າມາທີ່ຜິດກົດໝາຍ ໃຫ້ແກ່ສຳນັກງານ Fox News ເນາະ. ບັນດາລາຍຊື່ດັ່ງກ່າວນີ້ ເຮົາໄດ້ຍິນຄະດີຂອງພວກເຂົາກໍເປັນຄະດີທີ່ໜ້າຕົກໃຈ, ເພາະວ່າເປັນຄະດີຮ້າຍແຮງ ເຊິ່ງເກີດຂຶ້ນກ່ຽວກັບເດັກນ້ອຍເນາະ. ມັນເປັນຄະດີຂົ່ມຂືນເນາະ, ຄະດີລ່ວງລະເມີດທາງເພດ ແລ້ວກໍເປັນຄະດີຄາດຕະກຳ, ເຊິ່ງໃນນັ້ນກໍມີຄົນທີ່ມາຈາກປະເທດລາວ, ແມ່ນ ຄົນທີ່ມາຈາກປະເທດໂຊມາເລຍ ແລະ ຄົນມາຈາກປະເທດຊູດານ. ແລ້ວໃນນັ້ນກໍມີການຈັບກຸມຄົນລາວເຮົາລວມຢູ່ໃນຫັ້ນເຈັດຄົນເນາະ. ລວມໃນຫັ້ນເຈັດຄົນນີ້ ຄະດີກະຈະມີຄືເຮົາກ່າວມາ ທີ່ວ່າມັນເປັນຄະດີກ່ຽວກັບຫຼາຍສິບປີຜ່ານມາແລ້ວທີ່ມັນເກີດຂຶ້ນເນາະ, ແລ້ວກໍມີຄຳສັ່ງໃຫ້ເນລະເທດອອກຈາກສະຫະລັດອາເມລິກາເປັນເວລາດົນນານມາແລ້ວ. ປັດຈຸບັນນີ້ບຸກຄົນດັ່ງກ່າວເຂົາອາດຈະກັບມາໃຊ້ຊີວິດປະຈຳວັນ ໂດຍທີ່ບາງຄົນກໍອາດຈະມາເລີ່ມຕົ້ນຊີວິດໃໝ່ທີ່ຜ່ານມາແລ້ວ, ແຕ່ວ່າອະດີດມັນບໍ່ສາມາດລົບລ້າງໄດ້ອອກຈາກລະບົບຄວາມປອດໄພຂອງບ້ານເຂົາເນາະ. ມັນກໍມີຊື່ເຮົາຕິດຢູ່ໃນສານ ແລ້ວກໍມີຄຳສັ່ງຈາກສານເນລະເທດອອກໄປແລ້ວ, ແຕ່ວ່າ ນະອະດີດ ບຸກຄົນເຫຼົ່ານັ້ນບໍ່ສາມາດສົ່ງກັບຄືນເມືອຍັງປະເທດລາວໄດ້, ກໍເນື່ອງຈາກວ່າການເຊັນສັນຍາລະຫວ່າງປະເທດ ການສົ່ງຄົນທີ່ເຮັດຜິດກົດໝາຍກັບຄືນເມືອຍັງປະເທດຕົ້ນທາງ ນະມື້ນັ້ນຍັງບໍ່ມີ, ຈົນເຖິງມື້ນີ້ກໍຍັງບໍ່ມີເນາະ. ແຕ່ວ່າເນາະ ປັດຈຸບັນນີ້ເຈົ້າໜ້າທີ່ ICE ກໍຍັງໄດ້ຜັກດັນຄົນຈຳພວກນີ້ນີ້ໃຫ້ອອກຈາກປະເທດເນາະ. ແມ່ນໆ ແລະ ປັດຈຸບັນນີ້ທາງປະເທດລາວກໍເປີດຮັບເອົາຄົນທີ່ເຄີຍກະທຳຄວາມຜິດຢູ່ສະຫະລັດອາເມລິກາ. ຖາມວ່າເອົາ 100% ບໍ່? ກໍບໍ່ 100% ເນາະ. ເຂົາເຈົ້າກໍມີການຄັດເລືອກຄັດກອງວ່າ ຈະເອົາຫຼືບໍ່ເອົາ, ກໍຄືບຸກຄົນດັ່ງກ່າວເຈັດຄົນນີ້ ເຮົາກໍຍັງບໍ່ຮູ້ວ່າໂຊກຊະຕາຂອງບຸກຄົນເຫຼົ່ານີ້ຈະຖືກສົ່ງໄປຍັງປະເທດໃດເນາະ, ຈະຖືກສົ່ງໄປລາວບໍ່ ຫຼືວ່າຈະຖືກສົ່ງໄປປະເທດອື່ນ, ອັນນີ້ເຮົາກໍຍັງບໍ່ຮູ້. ແຕ່ວ່າສິ່ງທີ່ແນ່ນອນ, ສິ່ງທີ່ເຮົາຮູ້ໄດ້ກໍຄືວ່າ ຕອນນີ້ເຈົ້າໜ້າທີ່ ICE ໄດ້ທຳການຈັບກຸມບຸກຄົນເຫຼົ່ານີ້ແລ້ວເນາະ, ກໍຄືມີໜຶ່ງ ຊື່ວ່າໄພວັນ ຖືກເຈົ້າໜ້າທີ່ ICE ຈັບກຸມເນາະ, ແລ້ວມີຄຳສັ່ງສານໃຫ້ເນລະເທດໃນປີ 2018. ຄົນທີສອງ ຊື່ຫວ່າງ ຖືກຄຳສັ່ງສານໃຫ້ເນລະເທດປີ 2006. ຄົນທີສາມ ວື້ ຖືກສົ່ງ ມີຄຳສັ່ງເນລະເທດປີ 2004. ຢ່າງ ມີຄຳສັ່ງເນລະເທດປີ 2012. ຊົວສົ່ງເນາະ ຊົວແຊງ ມີຄຳສັ່ງໃຫ້ເນລະເທດປີ 2003. ລໍ ມີຄຳສັ່ງເນລະເທດ 1996. ໂອ້ ຄົນນີ້ນີ້ດົນເນາະ. ດົນ. ແລ້ວຄົນສຸດທ້າຍເນາະ ຊື່ວ່າ ຕາຍລໍ ມີຄຳສັ່ງເນລະເທດອອກປີ 2009 ເນາະ. ບຸກຄົນດັ່ງກ່າວເຈັດຄົນນີ້ແມ່ນມີຄຳສັ່ງຖືກເນລະເທດຫຼາຍສິບປີຜ່ານມາ. ແຕ່ວ່າປັດຈຸບັນເຮົາກໍບໍ່ຮູ້ວ່າ ເຂົາອາດຈະມີຄອບຄົວ ມີໜ້າທີ່ການງານເນາະ ປ່ຽນຈາກອະດີດ ປັດຈຸບັນກໍອາດຈະເປັນຄົນດີ ມີວຽກເຮັດງານທຳ, ແຕ່ວ່າອະດີດມັນກໍບໍ່ໄດ້ລົບລ້າງເນາະ ພີ່ນ້ອງເນາະ. ອັນນີ້ເຮົາກໍມາທຳຄວາມເຂົ້າໃຈນຳກັນ. ເຮົາກໍບໍ່ຮູ້ດອກວ່າທຸກມື້ນີ້ ທຸກຄົນທີ່ຖືກຈັບໄປນັ້ນຈະໄປຕົກຢູ່ໃສເປັນແນວໃດ, ເພາະວ່າປັດຈຸບັນຄືເຮົາເຫັນສະພາບການບ້ານເມືອງມີການປ່ຽນແປງເນາະ, ການຈັບກຸມກໍເຂັ້ມງວດຂຶ້ນ ແລ້ວກໍມີການຊິຖືກຈັບໄປເລື້ອຍໆ ແມ່ນ ຖືກສົ່ງໄປເລື້ອຍໆ ແລະ ອີກຢ່າງໜຶ່ງເນາະ ເຮົາກໍໄດ້ຍິນຂ່າວມາວ່າ ຄົນທີ່ໄປສະເໜີຕົວຕໍ່ເຈົ້າໜ້າທີ່ໄອສ໌ ເຂົາກໍຈະມີຟອມໃຫ້, ຟອມນັ້ນກໍຈະເປັນຟອມທີ່ຂຽນເປັນທັງພາສາລາວ ແລະ ພາສາອັງກິດ ກ່ຽວກັບ ເຂົາຮ້ອງວ່າ personal information ກ່ຽວກັບປະຫວັດສ່ວນຕົວຂອງເຮົາເອງທີ່ຜ່ານມາເນາະ, ຊື່ຫຍັງ, ບ້ານຢູ່ໃສ, ອະດີດຂອງເຮົາເຄີຍເຮັດຫຍັງມາກ່ອນ, ຊື່ໃນອະດີດ, ຊື່ໃນປັດຈຸບັນເຄີຍປ່ຽນຊື່ຜ່ານມາແລ້ວບໍ່ເນາະ. ອັນນີ້ແມ່ນຂຽນປະຫວັດສ່ວນຕົວ, ເຂົາໃຫ້ເຈ້ຍມາຂຽນກ່ອນ. ເພື່ອຫຍັງ? ເພື່ອວ່າເຮົາໄປລາຍງານຕົວໃນຄັ້ງຕໍ່ໄປ ແລະ ເຮົາຖືເຈ້ຍນີ້ນີ້ໄປຍື່ນກັບເຈົ້າໜ້າທີ່ໄອສ໌ເນາະ. ບາງຄົນເວົ້າວ່າ ຖ້າຫາກວ່າຜູ້ໃດໄດ້ເຈ້ຍນີ້ໄປລາຍງານຕົວເທື່ອໜ້ານີ້ບໍ່ລອດ, ບາງເທື່ອເຈົ້າໜ້າທີ່ເອົາໄວ້. ເພາະວ່າຫຍັງ? ເພາະວ່າເຂົາເອົາແບບຟອມນີ້ໃຫ້ເຮົາມາຂຽນປະຫວັດສ່ວນຕົວ ເພື່ອວ່າເຈົ້າໜ້າທີ່ໄອສ໌ຈະເອົາເອກະສານ ຫຼືວ່າເອົາຟອມນີ້ຍື່ນໄປຍັງກະຊວງການຕ່າງປະເທດລາວ ຫຼືວ່າຍື່ນເຂົ້າສະຖານທູດລາວ ເພື່ອພິຈາລະນາອອກໜັງສືເດີນທາງໃຫ້ ເພື່ອຈະສົ່ງເຮົາກັບຄືນປະເທດລາວນັ້ນເອງເນາະ ພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ ບັນດາດີພໍຕີ້ທັງຫຼາຍທີ່ຖືກສົ່ງເມືອຍັງປະເທດລາວ ຈາກທີ່ເຮົາເຫັນຢູທູບເບີຫຼາຍໆຄົນທີ່ເປັນດີພໍຕີ້ເນາະ ເຂົາເຈົ້າກະຍິ້ມແຍ້ມແຈ່ມໃສ ຖືວ່າປັບຕົວເຂົ້າກັບສະພາບສັງຄົມຢູ່ທີ່ເມືອງລາວໄດ້ດີເນາະ. ບາງຄົນບອກວ່າ ໂອ້ ພວກເຈົ້າເອົາຄົນດີພໍຕີ້ອອກມາວິຈານ. ປັດຈຸບັນນີ້ເຮົາບໍ່ຈຳເປັນຕ້ອງວິຈານ ເພາະວ່າຄົນດີພໍຕີ້ກາຍມາເປັນຢູທູບເບີແລ້ວເນາະ ພີ່ນ້ອງເນາະ. ແມ່ນ ອັນນີ້ເຮົາຕ້ອງທຳຄວາມເຂົ້າໃຈວ່າ ການທີ່ເຮົາມານຳສະເໜີໃຫ້ທຸກຄົນໄດ້ເຫັນ ແມ່ນເພື່ອວ່າເຮົາຢາກໃຫ້ທຸກຄົນໄດ້ຮູ້ວ່າມັນເກີດຫຍັງຂຶ້ນກັບຄົນລາວເຮົາຢູ່ສະຫະລັດອາເມລິກາ. ມັນບໍ່ແມ່ນການໂຈມຕີ ແລະ ມັນກໍບໍ່ແມ່ນການວິຈານ. ອັນນີ້ແມ່ນເຮົາຕ້ອງຮູ້ທັນເຫດການບ້ານເມືອງວ່າມັນເກີດຫຍັງຂຶ້ນ. ຄັນເຮົາຊິວິຈານນີ້ ເຮົາເວົ້າຫຼາຍກວ່ານີ້. ແມ່ນ ແມ່ນ. ອັນນີ້ແມ່ນເຮົາເວົ້າຫຍໍ້ໆ ຫຍໍ້ທີ່ສຸດເທົ່າທີ່ເຮົາຈະຫຍໍ້ໄດ້ ເພື່ອວ່າເຮົາກໍພະຍາຍາມຮັກສາຜົນປະໂຫຍດຂອງຄົນທີ່ຖືກເຈົ້າໜ້າທີ່ໄອສ໌ຈັບຕົວເນາະ. ເພາະວ່າເຂົາກະ ປັດຈຸບັນນີ້ເຂົາອາດຈະເປັນຄົນທີ່ປັບຕົວແລ້ວ ປ່ຽນຕົວ ປ່ຽນຕົວເອງແລ້ວເນາະ. ແມ່ນ ອັນນີ້ເຮົາກໍເວົ້າແຕ່ອະດີດຂອງເຂົາທີ່ເຄີຍເປັນມາ. ອະດີດມັນບໍ່ສາມາດລຶບລ້າງໄດ້ເນາະ. ເຮົາຊິຂີ້ຕົວະຈັ່ງໃດ ເຮົາຊິປົກປິດຈັ່ງໃດ ມັນກໍຍັງເປັນອະດີດທີ່ຕິດໂຕເຮົາຄືເກົ່າ. ມັນຂຶ້ນກັບວ່າເຮົາຈະຍອມຮັບກັບມັນໄດ້ຫຼືບໍ່ ເພື່ອເປັນການເລີ່ມຕົ້ນຊີວິດໃໝ່ເນາະ. ທຸກສິ່ງທຸກຢ່າງ ຖ້າໃຜຢາກເຫັນຂໍ້ມູນເພີ່ມເຕີມ ເຮົາກໍຊິເອົາລິງໄວ້ຢູ່ທາງລຸ່ມ ພີ່ນ້ອງກໍໄປອ່ານເອົາ ແມ່ນ ວ່າຄະດີເຂົາເຈົ້າມີຫຍັງລາຍລະອຽດເພີ່ມເຕີມເນາະ. ແມ່ນແລ້ວ. ແຕ່ເຮົາກໍໄດ້ບອກໄດ້ທຸກຄົນກໍໄດ້ພຽງຄ່າວໆສ່ຳນີ້. ແມ່ນ ກໍຄືແບບແມ່ບ້ານວ່າ ເວົ້າຜ່ານມານັ້ນລະເນາະ ເຮົາກໍຮັກສາກຽດເພິ່ນເນາະ ເພິ່ນກໍມາເປັນ ແມ່ນ ສ້າງຄອບສອງຄອບຄົວ. ບາງຄົນຈະອາດເຂົ້າໃຈຜິດວ່າ ໂອ້ ພວກເຈົ້າອອກມາ ມາຫຍັງໄປ ມາ ວິຈານ ວິຈານ ຫຼືວ່າມາປ້ອງກັນ ບໍ່ແມ່ນຈັ່ງຊັ້ນ. ເຮົາພະຍາຍາມຢູ່ທາງກາງທີ່ສຸດ. ແມ່ນ ແມ່ນ. ແບບວ່າບໍ່ຢາກໃຫ້ເວົ້າ ສອງກ້ຳສອງຝ່າຍ ສອງກ້ຳສອງຝ່າຍ ບໍ່ໄດ້ຮັບຜົນກະທົບ. ແມ່ນ ແມ່ນ. ບັດນີ້ຄັນສົມມຸດວ່າເຮົາບໍ່ເວົ້າວ່າຄະດີແມ່ນຫຍັງ ຄົນກໍຖາມວ່າ ອ້າວ ເວົ້າມາເຮັດຫຍັງ ລາຍຊື່ວ່າຄະດີ ແລ້ວແມ່ນອີ່ຫຍັງ ເປັນຫຍັງຈຶ່ງຖືກຈັບ ຢາກຮູ້ຕົ້ນປາຍສາເຫດ. ເຮົາກໍໄດ້ເວົ້າແບບລວມໆ ເວົ້າແບບກວ້າງໆ. ຖ້າຫາກວ່າໃຜຢາກຮູ້ລາຍລະອຽດ ກໍກົດເຂົ້າໄປເບິ່ງລິງຢູ່ກ້ອງຄລິບເນາະ ເຂົ້າໄປອ່ານເອົາລາຍລະອຽດວ່າມັນເກີດຫຍັງຂຶ້ນເນາະ. ຄຳວ່າຄະດີຮ້າຍແຮງ ເຮົາກໍເຂົ້າໃຈໂລດວ່າ ເອີ ມັນຮ້າຍແຮງ ຄັນບໍ່ແຮງເຂົາຄືຊິບໍ່ຈັບ. ແມ່ນ ເນາະ. ຄັນວ່າໄດ້ອອກຮູບອອກຈາກອັນນ່າ ເວັບໄຊຂອງຕຳຫຼວດໄອສ໌ນີ້ກໍວ່າຮ້າຍແຮງ. ແມ່ນ ຄັນຜູ້ໃດບໍ່ໄດ້ອອກອັນຮູບອອກເວັບໄຊເຂົາເຈົ້າ ຄະດີບໍ່ຮ້າຍແຮງ. ແມ່ນ ອັນນີ້ແມ່ນເຂົາເຈົ້າເອົາອອກມາໃຫ້ຫຼາຍໆຄົນໄດ້ຮັບຮູ້ວ່າ ຄົນທີ່ເຂົາເຈົ້າໄດ້ຈັບກຸມໄປນັ້ນ ແມ່ນຄະດີມັນເກີດຂຶ້ນແມ່ນຄະດີຮ້າຍແຮງເນາະ ພີ່ນ້ອງເນາະ. ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງ ເພາະວ່າຫຼາຍໆຄົນຢູ່ສະຫະລັດອາເມລິກາ ບາງຄົນກໍບໍ່ໄດ້ຕິດຕາມຂ່າວສານບ້ານເມືອງວ່າມັນເກີດຂຶ້ນແມ່ນແທ້ບໍ່ ຫຼືວ່າບາງຄົນກໍຍັງບໍ່ຢາກເຊື່ອວ່າ ໂອ້ ຂ່າວນີ້ສົງໄສແມ່ນ ຢູທູບເບີຢາກສ້າງກະແສ ເຮັດຂຶ້ນມາເພື່ອຢາກໄດ້ຍອດວິວເນາະ. ອັນນີ້ແມ່ນເຮົາເຮັດຂຶ້ນມາເພື່ອເຮົາຢາກໃຫ້ທຸກຄົນໄດ້ຮັບຮູ້ກ່ຽວກັບຂ່າວສານບ້ານເມືອງ ເພື່ອເຮົາຊິໄດ້ລະວັງຕົວ ຖ້າຫາກວ່າຜູ້ໃດເນາະ ມີລາຍຊື່ທີ່ຈະຖືກເຈົ້າໜ້າທີ່ໄອສ໌ຈັບຕົວ ຖ້າຫາກວ່າພ້ອມແລ້ວເນາະ ຄັນວ່າເຮົາພ້ອມທີ່ເຮົາຈະໄປເລີ່ມຊີວິດໃໝ່ ເລີ່ມຕົ້ນໃໝ່ ເວລາເຮົາໄປລາຍງານຕົວ ເຮົາກໍບໍ່ໄດ້ມີຄວາມຢ້ານ ເພາະວ່າເຮົາພ້ອມແລ້ວເດ້. ແມ່ນ ໄປກໍຄືໄປເນາະ. ຫຼາຍໆຄົນທີ່ໄປແລ້ວກໍມີຄວາມສຸກ. ບາງຄົນບອກວ່າ ໂອ້ຍ ຮູ້ຈັ່ງຊີ້ມາແຕ່ດົນແລ້ວກໍດີ ເພິ່ນວ່າເດ້ເນາະ. ແມ່ນໆ ອັນນີ້ທຳອິດກໍຢ້ານເນາະ. ແມ່ນ ທຳອິດກໍຢ້ານ ເນື່ອງຈາກວ່າມັນໃໝ່ເນາະ ຂອງໃໝ່ກໍຄິດວ່າຢ້ານ. ຜູ້ໃດໄດ້ໄປກ່ອນຮອບແລກຖືວ່າໂຊກດີເນາະ. ເຮົາບໍ່ຮູ້ວ່າຕໍ່ໄປ ອະນາຄົດຂ້າງໜ້າ ຕໍ່ໄປມື້ໜຶ່ງສອງມື້ ບໍ່ຮູ້ວ່າຕື່ນຂຶ້ນມາມັນຊິເກີດຫຍັງຂຶ້ນ. ເພິ່ນອາດຈະປ່ຽນໃຈກໍໄດ້. ແມ່ນ ເຮົາກໍບໍ່ຮູ້. ແມ່ນ ເຮົາກໍບໍ່ຮູ້ ແຕ່ຕອນນີ້ເຮົາກໍໄປຕາມສະພາບຊະກ່ອນ. ແມ່ນ ເພາະວ່າບາງຄັ້ງເນາະ ທາງເຈົ້າໜ້າທີ່ເມືອງລາວ ເຂົາເຈົ້າກໍມີການຄັດກອງ ຄັດເລືອກວ່າຄົນປະເພດໃດທີ່ເພິ່ນຄວນຮັບເພື່ອຄວາມປອດໄພຂອງຄົນພາຍໃນຊາດນັ້ນເອງເນາະ. ອັນນີ້ບາງຄົນວ່າ ໂອ້ ຖືກຈັບໄປຄືຊ້າແທ້ ຢູ່ດົນແທ້ ເນື່ອງຈາກວ່າເພິ່ນກໍຄັດຄືກັນເນາະ ບໍ່ແມ່ນວ່າເພິ່ນບໍ່ຄັດເນາະ. ເພາະສະນັ້ນແຫຼະ ເຮົາຈຶ່ງເຫັນວ່າໃນການສົ່ງຕົວຄົນທີ່ຖືກຈັບກຸມ ຄົນລາວຖືກສົ່ງເມືອບ້ານເນາະ ຕົວຢ່າງເນາະ ບາງເທື່ອກໍ 60 ຄົນ ບາງເທື່ອກໍ 20 ຄົນ ບາງເທື່ອກໍ 45 ຄົນ ຈຳນວນທີ່ບໍ່ແນ່ນອນ ເນື່ອງຈາກວ່າເຂົາເຈົ້າຕ້ອງໄດ້ກວດສືບປະຫວັດນັ້ນເອງເນາະ. ຕົວຢ່າງ ເຮົາໄດ້ເວົ້າກັບອັນນ່າ FC ເຮົາທິດແລ້ວນີ້ ທີ່ເພິ່ນຮູ້ວ່າຜູ້ນັ້ນເຄີຍມີຄະດີຄາດຕະກຳ ຜູ້ນັ້ນກໍເລີຍວ່າ ໂອ້ ປະເທດລາວບໍ່ຮັບເອົາເຮົາແລ້ວ ບໍ່ຮູ້ວ່າຊິໄປຕົກປະເທດໃດ. ເພິ່ນກໍຮູ້ຕົວຂອງເພິ່ນເອງວ່າຄະດີຂອງເພິ່ນກໍຮ້າຍແຮງ ແບບຮ້າຍແຮງນະ ເພິ່ນຄິດວ່າຊິບໍ່ມີໂອກາດໄປປະເທດລາວ. ເພາະສະນັ້ນລາວກໍເລີຍຍັງຢູ່ລໍຖ້າຢູ່ ແມ່ນ ພວກໄອສ໌ໄປຈັບລາວ ບໍ່ຮູ້ວ່າມື້ໃດຊິໄປຈັບເອົາລາວ. ແມ່ນ ອັນນີ້ເຮົາກໍໄດ້ຂ່າວຈາກອັນນ່າ FC ຂອງເຮົາ. ແມ່ນ ຈາກຕົວເພິ່ນເອງ. ແມ່ນ ແມ່ນໆ ເພິ່ນກໍມີຄວາມກັງວົນ ເພາະວ່າເພິ່ນກໍຮູ້ໂຕດີວ່າອະດີດ ວ່າເພິ່ນເຄີຍເຮັດຫຍັງມາເນາະ ແຕ່ວ່າເພິ່ນກໍມີຄວາມຢ້ານວ່າລັດຖະບານລາວຈະບໍ່ຮັບເອົາ. ແຕ່ວ່າເຮົາກໍເປັນກຳລັງໃຈໃຫ້ເບິດທຸກຄົນເນາະ ພີ່ນ້ອງເນາະ. ອະດີດມັນເປັນສິ່ງທີ່ແກ້ໄຂບໍ່ໄດ້ ແຕ່ວ່າປັດຈຸບັນເຮົາກໍເຮັດສິ່ງທີ່ດີທີ່ສຸດສຳລັບຕົວເຮົາເອງ ແລ້ວກະຜູ້ໃດທີ່ຖືກສົ່ງເມືອເມືອງລາວແລ້ວ ເຮົາກໍດີໃຈນຳ ທີ່ເຂົາເຈົ້າກໍຜັນຕົວເປັນຢູທູບເບີຈຳນວນໜຶ່ງ ແລະຈຳນວນໜຶ່ງກໍມີວຽກເຮັດງານທຳ ແລະຈຳນວນໜຶ່ງກໍຍັງກຳລັງຊອກຫາວຽກເຮັດ ແລ້ວອີກຈຳນວນໜຶ່ງລ່າສຸດທີ່ເຂົາເຈົ້າກໍຍັງປັບຕົວບໍ່ທັນໄດ້ ແມ່ນ ຍັງຢູ່ໃນຊ່ວງປັບຕົວ. ຫາກໍໄປຮອດຊາວບ້ານຢູ່ ກຳລັງຕັ້ງໂຕ. ແມ່ນໆໆ ແລ້ວອີກຢ່າງໜຶ່ງ ຄົນບ້ານເຮົາເນາະ ປະຊາຊົນຄົນລາວເຮົາ ເຂົາເຈົ້າກະບໍ່ໄດ້ໃສ່ໃຈເນາະ ຕ່າງຄົນກະຕ່າງທຳມາຫາກິນເນາະ ເຂົາເຈົ້າກະໃຫ້ການຕ້ອນຮັບເປັນຢ່າງດີ. ຫຼາຍໆຄົນທີ່ເມືອທ່ຽວກະອາດຈະເຫັນຄົນລາວທີ່ມາຈາກສະຫະລັດອາເມລິກາເພີ່ມຂຶ້ນ ບໍ່ວ່າຈະເປັນແຫຼ່ງທ່ອງທ່ຽວ ບໍ່ວ່າຈະເປັນຕະຫຼາດ ບໍ່ວ່າຈະໄປເລາະມໍ ກໍອາດຈະເຫັນຄົນລາວມາຈາກສະຫະລັດອາເມລິກາເນາະ ໄປຫຼິ້ນໄປທ່ຽວ. ແມ່ນ ດຽວນີ້ຄົນລາວເຮົາກໍກັບຄືນເມືອທ່ຽວບ້ານເຮົາກໍຫຼາຍຂຶ້ນ. ເພາະວ່າຫຍັງ? ເພາະວ່າປັດຈຸບັນນີ້ບ້ານເມືອງເພິ່ນກໍເປີດກວ້າງເນາະ ຕ້ອນຮັບເອົາຄົນເມືອງນອກ ຕ້ອນຮັບເອົານັກທ່ອງທ່ຽວຫຼາຍຂຶ້ນ. ສະຖານທີ່ທ່ອງທ່ຽວຕ່າງໆກໍມີຫຼາຍຂຶ້ນ ບ້ານພັກກໍຫຼາຍຂຶ້ນ. ໂອ້ ໂດຍສະເພາະແມ່ນຫຼວງພະບາງ, ວັງວຽງ ອັນນີ້ກໍມີແຕ່ນັກທ່ອງທ່ຽວທີ່ເປັນຄົນລາວມາຈາກສະຫະລັດອາເມລິກາ. ອັນນີ້ກໍເປັນລາວທ່ຽວລາວເນາະພີ່ນ້ອງເນາະ ສົ່ງເສີມເສດຖະກິດໄປໃນຕົວ. ໂອເຄ ສຳລັບຄລິບນີ້ເຮົາກະມີຂ່າວມາເລົ່າອັບເດດໃຫ້ພຽງເທົ່ານີ້, ແຕ່ວ່າຖ້າຫາກວ່າມີຂ່າວຫຍັງໃໝ່ໆມາອັບເດດ ເຮົາກະຕິດຕາມໄປນຳກັນເນາະພີ່ນ້ອງເນາະ. ໜຶ່ງວັນພັນເຫດການຄືເກົ່າເນາະພີ່ນ້ອງ. ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.